ກາບທັກທາຍສະບາຍດີເນາະ FC ທຸກຄົນເນາະ. ຂຽວກະຫ່າງຫາຍໃນການເຮັດຄລິບຍາວໆແບບນີ້ໄປຫຼາຍເດືອນເຕີບເນາະ ເພາະວ່າກະງຽບຫາຍໄປ ບໍ່ມີເວລາເຮັດເນາະທຸກຄົນເນາະ. ຂຽວກະຫຍຸ້ງເລື່ອງຂອງຕົວເອງຫຼາຍເຕີບເນາະ ແຕ່ວ່າມື້ນີ້ເຮົາຊິມາແກ້ໄຂບັນຫາ ມາເວົ້າເລື່ອງບັນຫາປະເດັນເນາະ ທາງສັງຄົມບ້ານເຮົາ ໂດຍສະເພາະຕອນນີ້ທີ່ມັນດຸເດືອດແຮງ ກໍຄືລາຄານ້ຳມັນ ແລ້ວກະບາງປ້ຳນີ້ກໍປິດເນາະທຸກຄົນ ປິດ ແລ້ວກະຈຳກັດການຂາຍເນາະ. ເຊິ່ງຫຼາຍໆຄົນກໍອາດຊິສົງໄສເນາະວ່າເປັນຫຍັງເນາະ ປະເທດລາວນີ້ນຳເຂົ້ານ້ຳມັນຈາກຫຼາຍປະເທດ ບໍ່ວ່າຊິເປັນໄທ ເປັນຈີນ ຈາກຫວຽດນາມແດ່ເນາະ ທີ່ສົ່ງມາໃຫ້ເນາະ. ໂດຍສະເພາະຊ່ວງທີ່ວ່ານ້ຳມັນຂຶ້ນນີ້ເນາະ ທາງໄທກະແຮ່ງສົ່ງມາຫຼາຍ ເຫັນບໍ່ທຸກຄົນ? ຕື່ນຕະໜົກເນາະ ຄົນລາວເຮົານະ ກະພາກັນຕື່ນຕະໜົກ ແລ້ວກະພາກັນໄປແຫ່ກັນໄປຊື້ນ້ຳມັນ ກາຍເປັນວ່າເຮົາຕ້ອງນຳເຂົ້ານ້ຳມັນຫຼາຍຂຶ້ນ. ບາງຄົນນີ້ກັກຕຸນໄວ້ໃຊ້ຫຼາຍມື້ເນາະ ບາງປ້ຳກະປິດເນາະ. ເຊິ່ງເຫດຜົນເຫຼົ່ານີ້ນະ ທຸກຄົນເຄີຍສົງໄສວ່າເປັນຫຍັງເນາະ ເປັນຫຍັງນ້ຳມັນທີ່ປະເທດລາວນີ້ເປັນຫຍັງຄືບໍ່ພໍໃຊ້ເນາະ ທັງທີ່ວ່າມີການນຳເຂົ້າຫຼາຍປະເທດ ນຳເຂົ້າຫຼາຍກວ່າເກົ່າອີກເນາະ. ເຊິ່ງມັນກໍຈະມີ ມື້ນີ້ເນາະ ຂຽວກໍຊິມາເວົ້າຢູ່ສອງບັນຫາຫຼັກໆເນາະ ທີ່ເຮັດໃຫ້ນ້ຳມັນໃນລາວນີ້ປິດໂຕລົງ ຫຼືວ່າຈຳກັດການຂາຍເນາະ. ບັນຫາທີໜຶ່ງກໍຄືຄ່າເງິນກີບອ່ອນຄ່າເນາະ. ພໍເງິນກີບອ່ອນຄ່າເນາະ ນ້ຳມັນກາຍເປັນຊັບສິນເນາະ ກາຍເປັນສິນຊັບທີ່ສຳຄັນສຳລັບຜູ້ປະກອບການເນາະ. ສຳຄັນແບບໃດເນາະ ເປັນຊັບສິນແບບໃດ? ຖ້າຫາກວ່າເງິນກີບອ່ອນຄ່າເນາະ ສົມມຸດວ່າເຈົ້າຂອງປ້ຳນີ້ຊື້ນ້ຳມັນມາໃນລາຄາທີ່ມັນແພງເນາະ ມັນແພງແລ້ວ ສົມມຸດເຂົາຂາຍນ້ຳມັນອອກເບິດເນາະ ຂາຍນ້ຳມັນອອກເບິດແລ້ວໄດ້ເງິນກີບມາ ແຕ່ວ່ານ້ຳມັນໃນມື້ອື່ນນີ້ພັດແພງຂຶ້ນເນາະ ນ້ຳມັນຂຶ້ນເດ້ຊ່ວງນີ້ເນາະ ແລ້ວເຂົາໄດ້ເງິນກີບມາ ເຂົາບໍ່ຄຸ້ມທີ່ເຂົາຊິເອົາເງິນກີບນີ້ໄປຊື້ ເຂົາຂາດທຶນເນາະ ເຂົາກໍເລີຍຕັດສິນໃຈຮັກສານ້ຳມັນນີ້ໄວ້ເນາະ ດີກວ່າຊິຮັກສາເງິນກີບໄວ້ ເພາະວ່າເງິນກີບມັນບໍ່ມີຄ່າເນາະ ເງິນກີບມັນອ່ອນຄ່າ ຂາຍອອກໄປກໍບໍ່ໄດ້ກຳໄລ ຂາດທຶນ ເຂົາກໍເລີຍຕັດສິນໃຈທີ່ກັກຕຸນນ້ຳມັນໄວ້ເນາະ ເອົານ້ຳມັນນີ້ໄວ້ກ່ອນເນາະ ບໍ່ຂາຍ. ປະຊາຊົນເດືອດຮ້ອນບໍ່ໄດ້ສົນໃຈເນາະ ຄົນອື່ນເດືອດຮ້ອນບໍ່ໄດ້ສົນໃຈ ເຂົາສົນໃຈທຸລະກິດຂອງເຂົາຢ່າງດຽວເນາະ. ອັນນີ້ຄືທາງຂອງຜູ້ປະກອບການ ຫຼື ເຈົ້າຂອງປ້ຳເນາະ ເປັນຫຍັງຄືບໍ່ຂາຍ ເປັນຫຍັງຄືປິດເນາະ ທັງທີ່ວ່ານ້ຳມັນນີ້ນຳເຂົ້າມານີ້ຫຼາຍໄດ໋ທຸກຄົນເນາະ ນ້ຳມັນຫຼາຍແຮງທີ່ນຳເຂົ້າມາໃນຊ່ວງນີ້. ແລະ ບັນຫາທີສອງເນາະ ກໍຄືວິກິດການໂລກເນາະ ລາຄານ້ຳມັນໂລກເນາະ ບັນຫາສົງຄາມ ບັນຫາສົງຄາມນີ້ກໍເປັນອີກບັນຫາໜຶ່ງເນາະ ທີ່ເຮັດໃຫ້ລາຄານ້ຳມັນນີ້ມັນແພງຂຶ້ນເນາະ. ພໍລາຄານ້ຳມັນມັນແພງຂຶ້ນນີ້ ເຈົ້າຂອງປ້ຳນີ້ກະບໍ່ຢາກຂາຍແລ້ວໄດ໋ ຢາກກັກຕຸນນ້ຳມັນໄວ້ຂາຍຊ່ວງທີ່ລາຄານ້ຳມັນລົງເນາະ. ຖ້າຫາກວ່າລາຄານ້ຳມັນມັນລົງ ຖ້າຫາກວ່າລາຄານ້ຳມັນມັນລົງ ກໍຈະທະຍອຍອອກມາຂາຍ, ແຕ່ຖ້າມື້ໃດມັນຂຶ້ນ ກໍຈະກັກຕຸນໄວ້ເນາະ. ຖ້າລັດຖະບານປະກາດມື້ໃດເນາະ, ປະກາດມື້ໃດກໍຂາຍມື້ນັ້ນເນາະ, ທະຍອຍຂາຍເນາະ. ຕັດສິນໃຈທີ່ຈະຈຳກັດການຂາຍ ຫຼືວ່າປິດປ້ຳໄປເລີຍເນາະ. ກາຍເປັນວ່າຫ່ວງໂສ້ອຸປະທານໃນການກະຈາຍນ້ຳມັນນີ້ ມັນບໍ່ມີເນາະ, ມັນບໍ່ມີ ປ້ຳເລັກໆນ້ອຍໆກະບໍ່ມີຂາຍຄືກັນເດ້ເນາະ, ບໍ່ມີຂາຍຄືກັນ, ປ້ຳນ້ອຍໆກໍບໍ່ມີຂາຍ, ກາຍເປັນວ່າປິດປ້ຳເນາະ, ກາຍເປັນວ່າປິດປ້ຳ, ເຫັນບໍ່? ປິດ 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 ປິດ, ບ່ອນໃດກໍປິດ, ໄປບ່ອນໃດກໍປິດ, ບໍ່ມີນ້ຳມັນ. ທຸກຄົນຮູ້ບໍ່ວ່ານ້ຳມັນມັນແພງນີ້ ສິນຄ້າອີ່ຫຍັງກໍຊິແພງຂຶ້ນນຳເນາະ. ອະນາຄົດນີ້ບໍ່ຮູ້ວ່າຊິເກີດຫຍັງຂຶ້ນເນາະ. ວິກິດການແບບນີ້ປະເທດລາວເຮົາເຄີຍເຈີມາແລ້ວໃນຊ່ວງໂຄວິດ, ແຕ່ເປັນຫຍັງຄືໃຫ້ມັນເກີດຊ້ຳເຮືອຊ້ຳຮອຍກັນເນາະ? ຊ້ຳຊາກຈຳເຈກັນເກີນໄປເນາະທຸກຄົນ. ເຫດການແບບນີ້ມັນບໍ່ຄວນເກີດແລ້ວເນາະ, ເພາະວ່າເຮົາກໍເຄີຍມີບົດຮຽນມາແລ້ວໃນຊ່ວງໂຄວິດເນາະ. ການປິດປ້ຳແບບນີ້ຫັ້ນນະ ຈົນເຮັດໃຫ້ປະຊາຊົນນີ້ເຂົ້າໃຈຜິດວ່າປະເທດລາວບໍ່ມີນ້ຳມັນ, ບໍ່ມີນ້ຳມັນໃຊ້, ນ້ຳມັນບໍ່ມີ. ຄວາມຈິງມັນມີເນາະ, ໂດຍສະເພາະສາງນ້ຳມັນໃຫຍ່ໆນີ້ ເຂົາແຮ່ງກັກຕຸນໄວ້ຫຼາຍເນາະ, ເຂົາບໍ່ຂາຍເນາະ, ເພາະວ່າຂາຍເຂົາກໍຂາດທຶນ, ເຂົາໄດ້ເງິນກີບມາເດ້, ໄປຊື້ເຂົາກໍຊື້ຂາດທຶນ. ເພາະວ່າມື້ນີ້ນ້ຳມັນລາຄາແບບນີ້ ມື້ອື່ນຂຶ້ນໄປອີກ, ມື້ອື່ນຂຶ້ນໄປ ຂຶ້ນໄປ, ເງິນກີບກໍອ່ອນຄ່າ. ເອົາ ເຂົາເລືອກບໍ່ໄດ້ເດ້ທຸກຄົນ. ອັນນີ້ເຂົາກໍຕັດສິນໃຈທີ່ຈະປິດ ຫຼື ຈຳກັດການຂາຍ ຈົນເຮັດໃຫ້ຄົນລາວນີ້ເຂົ້າໃຈຜິດວ່ານ້ຳມັນບໍ່ມີຂາຍ. ຄວາມຈິງມັນມີ ແຕ່ເຂົາບໍ່ຂາຍເນາະ.